ເລີ່ມຂຶ້ນແລ້ວເນາະ. ຕອນນີ້ບ້ານຢູ່ທີ່ອຸສເບກິສຖານ ໄປທີ່ເບີ 8 ເບີ 8 ສົ່ງໃຫ້ມາທາງແດນກາງ ຢູ່ທີ່ເບີ 10 ເບີ 10 ໂອ້ ເຂົາເຈົ້າເລີ່ມບຸກຕັ້ງແຕ່ຕົ້ນເກມເລີຍເນາະ. ຢູ່ທີ່ເບີ 8 ກັບມາທີ່ນ້ອງອະນຸສັກ ໄປທີ່ລູ ສົ່ງໃຫ້ສາຍຟ້າ. ໂອ້ ເກືອບເປັນປະຕູນະເຈົ້າ. ຢູ່ທີ່ບຸນຍອດກໍ ສົ່ງມາໃຫ້ເບີ 11 ເປສົ່ງໃຫ້ໂທນ ຢູ່ທີ່ໂຄຟີ. ໂຄຟີສົ່ງຂຶ້ນຫຼັງໃຫ້ເປ້ກ່ອນເນາະ. ຄິວ 5 ສົ່ງຄືນໃຫ້ລູ ກັບໄປທີ່ເປ້. ເບີ 2 ຍາດບານໄດ້ເນາະ ສົ່ງມາໃຫ້ເບີ 11 ໂອ້ ເຂົ້າມືຜູ້ຮັກສາປະຕູເຮົາເນາະ. ຢູ່ທີ່ສາຍຟ້າ ເຮົາກະຫຼິ້ນບານໄວຄືກັນເນາະ ນ້ອງໆເຮົາສວນກັບມາ ເປັນຈັ່ງໃດສາຍຟ້າ? ອຸ້ຍ ຖືກເຂົາເຈົ້າສະກັດໄວ້ໄດ້ເນາະ ໜ້າເສຍດາຍ. ຢູ່ທີ່ເບີ 18 ກັບມາທີ່ໂທນ ສົ່ງໃຫ້ໂຄຟີ ໂຄຟີສົ່ງໃຫ້ບອສ ສົ່ງບານຍາວເກີນໄປເນາະ ໂທນບໍ່ທັນ. ເຈົ້າ ແມ່ນແລ້ວ ເດືອດແຕ່ຕົ້ນເກມເລີຍລະເຈົ້າ. ຕື່ນເຊົ້າມາເຮົາກະໄດ້ເບິ່ງ ເຮັດໃຫ້ໃຈຟູເນາະ. ຕື່ນເຕັ້ນແຕ່ເຊົ້າ ໄປເຮັດວຽກກໍຈະສົດຊື່ນແມ່ນບໍ່ເຈົ້າ? ເປັນບານອອກຂ້າງ ຢູ່ທີ່ເບີ 27 ສ່ວນເບີ 2 ໂທນ ໄດ້ ຍັງບໍ່ທັນເນາະ. ຢູ່ທີ່ຄິວ 5 ໂຍນເຂົ້າໄປ ກັບມາທີ່ລູ ລູສົ່ງໃຫ້ໂຄຟີ ໂຄຟີກັບມາ ບອສ ຂ້າມໄປໃຫ້ສາຍຟ້າ ສາຍຟ້າ ຜ່ານເຂົ້າໄປ ຍັງໄດ້ຢູ່ ໂທນ ສົ່ງໃຫ້ໂທນ ໂທນມາທີ່ນ້ອງອະນຸສັກ ນ້ອງອະນຸສັກຈະມີຈັງຫວະຍິງບໍ່? ຍັງເທື່ອເນາະ. ອະນຸສັກສົ່ງໃຫ້ໂຄຟີ ສົ່ງບານຜິດພາດໜ້ອຍໜຶ່ງເນາະ. ຢູ່ທີ່ສາຍຟ້າ ຍັງບໍ່ຜ່ານ ບຸນຍອດກໍ ເຂົ້າມາທີ່ນ້ອງອະນຸສັກ ນ້ອງອະນຸສັກສົ່ງໃຫ້ ອຸ້ຍ ວ່າຈະສົ່ງໃຫ້ຄິວ 5 ເນາະ ແຕ່ບໍ່ທັນ. ຢູ່ທີ່ເບີ 10 ລູ ຍັງຕິດເບີ 18 ກັບມາທີ່ລູ ລູສົ່ງໃຫ້ໂຄຟີ ໂຄຟີ ວ່າຈັ່ງໃດ? ໂອ້ ເບີ 19 ສະກັດອອກໄປ. ຢູ່ທີ່ຄິວ 5 ມື່ນລົ້ມເນາະ. ເບີ 10 18 ສົ່ງໃຫ້ເບີ 2 ສາຍຟ້າໂຍນໃຫ້ນ້ອງອະນຸສັກ ສົ່ງໃຫ້ລູ. ລູລອງຍິງໄກເບິ່ງ ອອກຫຼັງໄປ. ໂອ້ ລູ ອຸ້ຍ ໂທນເນາະ ໂທນ. ໂຄຟີຍັງບໍ່ທັນເທື່ອເນາະ. ບຸນຍອດກໍສົ່ງຂຶ້ນມາ. ໂອ້ຍ ເປັນປະຕູຂອງບຸນຍອດກໍ. ຜິດພາດໜ້ອຍໜຶ່ງເນາະ ກອງຫຼັງເຮົາ. ຕອນນີ້ອຸສເບກິສຖານນຳ ສປປ ລາວເຮົາໄປ 1 ປະຕູຕໍ່ 0. ບໍ່ເປັນຫຍັງເນາະ ເອົາໃໝ່. ກັບໄປທີ່ເປ້ ເປ້ສົ່ງໃຫ້ບອສ ມາທີ່ນ້ອງອະນຸສັກ ຂ້າມໄປໃຫ້ສາຍຟ້າ ສາຍຟ້າ ໄດ້ບໍ່? ອຸ້ຍ ມາທີ່ນ້ອງອະນຸສັກ ກັບມາທີ່ໂທນ ໂທນຈະຜ່ານໄປບໍ່? ສົ່ງຂ້າມໄປໃຫ້ໂຄຟີ ໂຄຟີຍັງຕິດບຸນຍອດກໍ ຢູ່ທີ່ບອສ ກັບມາທີ່ນ້ອງອະນຸສັກ ສາຍຟ້າຍັງສົ່ງໃຫ້ກັນຢູ່ເນາະ ຂ້າມໄປໃຫ້ໂຄຟີ ໂຄຟີສົ່ງໃຫ້ໂທນ ໂທນ ຈັງຫວະນີ້ ໂອ້ ເຂົ້າໄປແລ້ວເນາະ. ເກັ່ງຫຼາຍ WIG ເຮົາຕີຕື້ນເຂົ້າມາ ສະເໝີກັນໄປທີ່ 1 ປະຕູຕໍ່ 1. ເດືອດຕັ້ງແຕ່ຕັ້ງທຳອິດເລີຍເນາະເຈົ້າ. ເບີ 19 ສົ່ງຄືນໄປ. ເປັນບານໂຍນຂອງບຸນຍອດກໍ. ຢູ່ທີ່ອຸສເບກິສຖານ ຍັງຕິດກອງຫຼັງເຮົາ. ຢູ່ທີ່ນ້ອງອະນຸສັກ ນ້ອງອະນຸສັກສົ່ງໃຫ້ໂທນ ໂທນຊິມີຈັງຫວະຍິງຫຼືບໍ່? ເບີ 8 ສະກັດອອກໄປ. ເຈົ້າ ແອດອາດຈະປັກໝຸດໃຫ້ບໍ່ສະດວກປານໃດນະເຈົ້າ ຈະມີທີມງານຢູ່ເບື້ອງຫຼັງເພິ່ນເບິ່ງໃຫ້ເດີ. ຕອນນີ້ສະເໝີກັນໄປຢູ່ 1 ປະຕູຕໍ່ 1 ເນາະ. ໂຄຟີຍັງໄດ້ຢູ່ ກັບມາທີ່ສາຍຟ້າສົ່ງໃຫ້ອະນຸສັກ ຕິດອຸສເບກິສຖານເນາະ. ທີ່ລູສົ່ງຄືນໃຫ້ອະນຸສັກ ອະນຸ ສັກສົ່ງໃຫ້ຄິວຫ້າ ຍັງບໍ່ທັນເນາະ. ທີ່ນ້ອງອະນຸສັກ ໂອ້ ເອີຍ ໜ້າເສຍດາຍເນາະເຈົ້າ. ສາຍຟ້າເຮົາຍິງຍັງບໍ່ຄົມປານໃດເນາະເຈົ້າ. ເອົາໃໝ່ເນາະ ນ້ອງເພິ່ນມີໂອກາດຍິງຫຼາຍຄັ້ງເນາະ ຕັ້ງແຕ່ມື້ວານແລ້ວເນາະເຈົ້າ. ເປັນບານຂອງບຸນຍອດວໍ. ຢູ່ເບີ 17 ເຕະຍາວເຂົ້າໄປ ໂອ້ ເປັນປະຕູເນາະ. ເສຍບານຟາວໃຫ້ເຂົາເຈົ້າແບບນີ້ກະອັນຕະລາຍເນາະເຈົ້າ. ຕອນນີ້ອຸສເບກິສຖານນຳໄປແລ້ວ 2 ປະຕູຕໍ່ 1. ປ່ອຍມັນແມ່ ຍັບຂຶ້ນແມ່. ກັບມາທີ່ນ້ອງອະນຸສັກ ສົ່ງ ລອງຍິງເບິ່ງ ຄ່ອຍເກີນໄປ. ລູມົງໃຫ້ໂຄຟີ. ອາກາດຮ້ອນຫຼາຍເນາະ ກຳມະການໃຫ້ພັກກິນນ້ຳໜ້ອຍໜຶ່ງ. ກອງຫຼັງເຮົາມື້ນີ້ສື່ສານກັນຜິດພາດໜ້ອຍໜຶ່ງນະເຈົ້າ. ເອົາໃໝ່ເນາະ ເອົາໃໝ່. Bravo, Hugo, bravo. Hugo, Hugo, ahí perfecto, es uno por uno, ahí es perfecto. ຕອນນີ້ເຮົາຖືກນຳໄປເນາະ 2 ປະຕູຕໍ່ 1 ນະເຈົ້າ. ອຸສເບກິສຖານນີ້ຖືວ່າບຸກໜັກເລີຍ. ເປັນເກມທີ່ປະໝາດບໍ່ໄດ້ເລີຍເນາະເຈົ້າ. El pase, la falta tiene que ser mejor. No puedes obligarlo a controlar tres veces. Vale, vale. ເອົາໃໝ່ເນາະ. ມາເບິ່ງວ່າເຮົາຈະແກ້ເກມແນວໃດເນາະ ຢູ່ທີ່ນ້ອງອະນຸສັກ. ຢູ່ທີ່ລູ ລູສົ່ງໃຫ້ສາຍຟ້າ ສາຍຟ້າ ໂອ້ຍ ຍັງບໍ່ຟາວເນາະ. ຢູ່ທີ່ເບີ 10. ມາທີ່ບອສ ສົ່ງໃຫ້ສາຍຟ້າ ສາຍຟ້າສົ່ງຂ້າມມາໃຫ້ຄິວຫ້າ ແຕ່ຍັງບໍ່ຜ່ານອຸສເບກິສຖານ. ຂໍສະກັດອອກໄປເນາະ. ສວນເລີຍເນາະ ຕອນນີ້ໂທນ ໂທນຍັງຕິດ ອຸສເບກິສຖານ ກັບຄືນໃຫ້ຜູ້ຮັກສາປະຕູ ສາຍຟ້າໄດ້ບານຢູ່ເນາະ ສົ່ງໃຫ້ໂຄຟີ ຍັງບໍ່ທັນ. ບຸນຍອດກໍເຂົ້າມືຜູ້ຮັກສາປະຕູເຮົາ ເປ້ ສົ່ງໃຫ້ບອສ ຢູ່ທີ່ນ້ອງອະນຸສັກ ນ້ອງອະນຸສັກ ໂຄຟີຍັງໄດ້ຢູ່ ເອົາ ຕິດເບີ 19 ເນາະ. ຢູ່ທີ່ລູ ສົ່ງຄືນໃຫ້ບອສ ກັບມາທີ່ນ້ອງອະນຸສັກ ນ້ອງອະນຸສັກ ສົ່ງກັບມາບອສ ບອສສົ່ງຂ້າມມາໃຫ້ຄິວ 5 ຄິວ 5 ກັບມາທີ່ບອສ ຢູ່ທີ່ນ້ອງອະນຸສັກ ສົ່ງໃຫ້ຟີ ຟີກັບມາໂທນ ໂທນ ຄິວ 5 ໂອ້ ອອກຫຼັງໄປເນາະເຈົ້າ ຖືກບຸນຍອດກໍສະກັດອອກໄປ ເປັນບານເຕະມຸມຂອງ WIG. ບໍ່ມີໃຜເນາະ. ຕອນນີ້ເຮົາຖືກອຸສເບກິສຖານນຳໄປ 2 ປະຕູຕໍ່ 1 ແລ້ວເຈົ້າ. ສາຍຟ້າ ໄດ້ບໍ່? ໂອ້ ບໍ່ມີໃຜຊ້ຳເນາະ. ພະຍາຍາມ ບອສສົ່ງໃຫ້ສາຍຟ້າ ສາຍຟ້າ ຍັງບໍ່ມີຈັງຫວະຍິງເທື່ອເນາະ ສາຍຟ້າເຮົາ. ຢູ່ທີ່ໂຄຟີ ກັບມາທີ່ຄິວ 5 ຄິວ 5 ເຂົ້າມືຜູ້ຮັກສາປະຕູເນາະ. ບອສ ກັບມາທີ່ນ້ອງອະນຸສັກ ສົ່ງຂ້າມໄປໃຫ້ໂຄຟີ ສາຍຟ້າເນາະເຈົ້າ ຂໍໂທດຂໍອະໄພ. ຢູ່ທີ່ໂທນ ບອສຄືນຫຼັງໃຫ້ລູ ລູສົ່ງໃຫ້ຄິວ 5 ຍັງບໍ່ຜ່ານເບີ 19. ທີ່ນ້ອງອະນຸສັກ ລູສົ່ງຂ້າມໄປໃຫ້ສາຍຟ້າ ກັບຄືນໃຫ້ລູ ຢູ່ທີ່ນ້ອງອະນຸສັກ ມາທີ່ບອສ. ນ້ອງໆເຮົາກຳລັງຫາຈັງຫວະຢູ່ເນາະ. ລູລອງຍິງໄກເບິ່ງ ຂ້າມຄານໄປເນາະເຈົ້າ. ເຂົາມາໄລ່ ບັດນີ້ຄັນຍິງຕະຫຼອດແລ້ວເຂົາຈະໄລ່ ອັນນີ້ບໍ່ຍິງແລ້ວເຂົາບໍ່ໄລ່ ບີບເລີຍພີ່. ເປັນບານຕັ້ງເຕະຂອງບຸນຍອດກໍ. ໂຄຟີ ທັນບໍ່? ຍັງບໍ່ໄດ້ເນາະ 19 ສົ່ງໃຫ້ເບີ 22 ຂ້າມຟາກມາ ເຂົ້າມືເປ້ເນາະ ທີ່ລູ. And the other time? ສະກໍຕອນນີ້ເຮົາຖືກອຸສເບກິສະຖານນຳໄປ 2 ປະຕູຕໍ່ 1 ນະເຈົ້າ. ທີ່ໂຄຟີ ຍັງຕິດອຸສເບກິສະຖານຢູ່ເນາະ. ເບີ 18 ສົ່ງໄປໃຫ້ເບີ 77 ໂອ້ຍ ຂ້າມ ອຸ້ຍ ຕົກໃຈໝົດເນາະເມື່ອກີ້ນີ້. ເປັນບານຟາວເນາະ. ສະກໍຕອນນີ້ບຸນຍອດກໍນຳ WSG ເຮົາໄປ 2 ປະຕູຕໍ່ 1 ເຈົ້າ. ຕອນນີ້ WSG ເຮົາຈະມີການປ່ຽນໂຕ ເອົານ້ອງແບັງເນາະ ເບີ 8 ເຂົ້າໄປ. ເສຍແລ້ວບໍ່ໄດ້ຕົກຮອບເດີເຈົ້າ ເປັນການສະສົມຄະແນນເຂົ້າໄປ. ເພາະວ່າຈະເປັນການເຕະພົບກັນໝົດເນາະ. ເກົ້ານັດແລ້ວຈະມາຄັດເອົາທີໜຶ່ງຫາທີສີ່ ເພື່ອເຂົ້າໄປຮອບສີ່ທີມສຸດທ້າຍນະເຈົ້າ. ປ່ຽນເອົາໂຄຟີອອກມາເນາະເຈົ້າ. ເກມໄດ້ເລີ່ມຂຶ້ນແລ້ວເນາະ ຕອນນີ້ບານຢູ່ທີ່ແບັງ ບຸນຍອດກໍຈະປ່ຽນໂຕຄືກັນເນາະ. ເປັນບານຂອງອຸສເບກິສະຖານ. ສົ່ງໃຫ້ເບີ 17 ເປ້ຍັງໄດ້ບານຢູ່ ສົ່ງຄືນໃຫ້ບອສ ບອສສົ່ງໃຫ້ສາຍຟ້າ ກັບມາທີ່ແບັງ ແບັງສົ່ງໃຫ້ລູ ຢູ່ທີ່ຄິວ 5 ຄືນໃຫ້ລູ ກັບໄປນ້ອງນຸສັກ ໜຶ່ງສອງກັນຢູ່ເນາະ. ຍັງບໍ່ຟາວເນາະ ໂທນລົ້ມໄປຮອບໜຶ່ງ. ຂໍຂອບໃຈທ່ານຜູ້ຊົມ 2,000 ຄົນນະເຈົ້າ ທີ່ໃຫ້ການຮັບຊົມ. ບານຢູ່ທີ່ລູ ຍັງບໍ່ເຖິງກັນເນາະ ບຸນຍອດກໍສວນກັບທັນທີເນາະ ເວລາມີໂອກາດ. ລູສົ່ງໃຫ້ແບັງ ແບັງມາທີ່ຄິວ 5 ທີ່ບອສ ໄປທີ່ລູ ລູສົ່ງໃຫ້ອະນຸສັກ ອະນຸສັກຍັງຕິດ ບຸນຍອດກໍເນາະ ເບີ 2 ໄດ້ບານຂຶ້ນມາ ສາຍຟ້າວ່າຈັ່ງໃດ? ສາຍຟ້າສົ່ງຂ້າມມາໃຫ້ຄິວ 5 ຄິວ 5 ໜຶ່ງສອງກັນຢູ່. ເຫຼືອອີກ 5 ນາທີເນາະ ກຳມະການຍົກປ້າຍ ອະນຸສັກສົ່ງຄືນໃຫ້ເປ້ກ່ອນເນາະ. ບອສ ອະນຸສັກສົ່ງໃຫ້ສາຍຟ້າ ສາຍຟ້າໃຫ້ໂທນ ຍັງຕິດກອງຫຼັງເຂົາເຈົ້າເນາະ. ຫຼັງຈາກທີ່ເຂົາເຈົ້ານຳເຮົານີ້ແມ່ນເຂົາເຈົ້າເລີ່ມເກມຕ້ານຫຼາຍຂຶ້ນເນາະ. ຄົນສັງເກດເຫັນໄດ້ວ່າຄົນເຂົາເຈົ້າລົງມາທາງລຸ່ມເກືອບເບິດເລີຍ. ທີ່ຄິວ 5 ນ້ອງເຮົາກະກຳລັງຫາຈັງຫວະຍິງຢູ່ເນາະເຈົ້າ. ຢູ່ທີ່ເບີ 8 ແບັງ ສົ່ງເຂົ້າໄປເຂົ້າມືຜູ້ຮັກສາປະຕູ. ເຕະສອງຕັ້ງເດີເຈົ້າ. ເວລາກຳລັງຈະໝົດໃນຕັ້ງທີໜຶ່ງ. ເປັນບານເຕະມຸມຂອງບຸນຍອດກໍ. ບຸນຍອດກໍສົ່ງໃຫ້ເບີ 8 ລອງຍິງເບິ່ງ ເຂົ້າມືເປ້ເນາະ. ເປ້ສວນກັບທັນທີ ວ່າຈະສົ່ງໃຫ້ນ້ອງອະນຸສັກ ແຕ່ຍັງຕິດບຸນຍອດກໍ. ແບັງໄດ້ບໍ່ແບັງ? ເປັນບານຟາວຂອງບຸນຍອດກໍ. ໂທນສົ່ງໃຫ້ ລູສົ່ງໃຫ້ບອສ. ໝົດເວລາຕັ້ງທີໜຶ່ງ. ພັກເຄິ່ງເວລາເນາະເຈົ້າ. ບໍ່ເປັນຫຍັງເນາະ ເຖິງວ່າເຮົາຈະຖືກນຳໄປປະຕູດຽວ ແຕ່ເຊື່ອວ່າໃນຕັ້ງທີສອງ ທັບນາຄາເຮົາຈະກັບມາໄດ້ເນາະ. ຂໍຂອບໃຈທ່ານຜູ້ຊົມທາງບ້ານທັງໝົດ 2,100 ຄົນເນາະເຈົ້າ ທີ່ໃຫ້ການຮັບຊົມການຖ່າຍທອດສົດລາຍການໃບຢາງປ່ຽນຄັບຄັ້ງທີ 11 ປະຈຳປີ 2026 ຢູ່ທີ່ນະຄອນຊຽງໄຮ້ ສປ ຈີນ. ນັດທີສີ່ນີ້ແມ່ນເຮົາພົບກັບທີມບຸນຍອດກໍຈາກປະເທດອຸສເບກິສຖານນະເຈົ້າ. ເປັນການເຕະສະສົມແຕ້ມໄປເລື້ອຍໆນະເຈົ້າ. ເພາະຕອນນີ້ WIG ນາຄາເຮົາຍັງຕິດອັນດັບທີໜຶ່ງຢູ່ໃນຕາຕະລາງນະເຈົ້າ. ສ່ວນບຸນຍອດກໍເອງແມ່ນຢູ່ໃນອັນດັບທີສີ່ຂອງຕາຕະລາງ. ສະບາຍດີ. ໄປເບິ່ງສະກໍລະ ໄປເບິ່ງ ອ້າວ 8 ໂມງຕົວະນີ້ ໄປກ່ອນ ແລ້ວເຂົ້າເບິ່ງໄລຟ໌. ຕາຍ ເຂົານຳເນາະ ເດັກນ້ອຍເຂົາ ພໍດີມາເຖິງຈັງຫວະ ຍັງປາກຄືເກົ່າ ເອົາຖ່າຍທາງຂ້າງ. ໂອເຄ ໂອເຄ. ຕອນເລີ່ມກັນແລ້ວ ຕ້ອງໄດ້ເນາະ. ແມ່ນ. ເປັນນຳມະນຸດສັກລົງຫຼິ້ນລຸ່ມເນາະ ບໍ່ຫຼິ້ນກອງໜ້າເນາະ. ເຂົາຂຶ້ນ ລາວມາຊ່ອຍໝູ່ທາງຫຼັງ ເຂົາເປັນກອງກາງ ເພາະວ່າເຂົາຫຼິ້ນເກັ່ງເດ້ ຊ່ວງນີ້ນະ ເຂົາຫຼິ້ນແຮງນີ້. ອໍ ຍັງໄລ່ຢູ່. ໂດຍ. And number 4, Maher. And out, out, number 3, Leo, out. Number 1. No, no, 3. Inside. Out. In, in. One out. ດຽວຕັ້ງສອງເພິ່ນກະກັບມາໄດ້. ຮະ? ຕັ້ງສອງນີ້ ນ້ອງໆເຮົາກະກັບມາໄດ້. ແມ່ນໆ ໂດຍ. ຄຳນຳລູກດຽວໜຶ່ງ. ໂດຍ. ສູ້ໆເດີລູກ ໄປປ້ານຊື້ໄອສະຄຣີມໃຫ້ກິນ. FC ນ້ອງໆເຮົາເນາະ ເດີນທາງມາຈາກຢູ່ເມືອງໃດກໍແມ່? ຢູ່ເມືອງນີ້ແຫຼະ. ຢູ່ຊຽງຮາຍຄືກັນບໍ່? ແມ່ນ. ໂດຍ. ໂອ້ ເພິ່ນຕິດຕາມຢູ່ຂອບສະໜາມທຸກນັດເລີຍເນາະ. ໂດຍ. ມາເບິ່ງຄະແນນລະຫວ່າງ WIG ນາຄາເຮົາກັບບຸນຍອດກໍເນາະ. ເຮົາເຕະທັງໝົດສາມນັດຜ່ານມາແມ່ນ WIG ນາຄາມີທັງໝົດ 14 ປະຕູ ເສຍພຽງໜຶ່ງປະຕູ. ສ່ວນບຸນຍອດກໍແມ່ນຍິງທັງໝົດແປດປະຕູ ເສຍຫ້າປະຕູເນາະເຈົ້າ. ເຖິງແນວໃດກໍຕາມເນາະ ເຮົາກໍຍັງປະໝາດບໍ່ໄດ້ເນາະເຈົ້າ. ເພາະວ່າທຸກທີມທີ່ເຂົ້າມາກໍເປັນທີມທີ່ເປັນຕິດທັອບໆຂອງປະເທດເຂົາເຈົ້າເລີຍເນາະ. ສູ້ໆ ບໍ່ເປັນຫຍັງ ບໍ່ເປັນຫຍັງ ເອົາໃໝ່. ແອດຂໍແຮງເຊຍແຮງໃຈຈາກທາງບ້ານສົ່ງເຂົ້າມາຫຼາຍໆເດີເນາະເຈົ້າ ເພື່ອໃຫ້ກຳລັງໃຈນ້ອງໆ ໃນການກົດໄລກົດແຊເນາະເຈົ້າ ຫຼືສະໜັບສະໜູນໃນການຊື້ສະຕິກເກີນຳທາງເພຈພວກເຮົາໄດ້ເດີເຈົ້າ ອັນລະ 10,000 ກີບເທົ່ານັ້ນນະເຈົ້າ. ສະກໍຕອນນີ້ເຮົາຖືກນຳໄປ 2 ປະຕູຕໍ່ 1 ເດີເຈົ້າ. ມາເບິ່ງກັນວ່າໂຄ້ດເສືອເຮົາຈະພານ້ອງໆເຮົາແກ້ເກມແນວໃດ. ອາກາດຕອນນີ້ຮ້ອນ ຮ້ອນຂຶ້ນຫຼາຍເລີຍນະເຈົ້າ ຕ່າງຈາກຕອນທີ່ມາເຖິງເນາະ 31 ອົງສາ ແຕ່ຄວາມຮູ້ສຶກແມ່ນປະມານ 36 37 ເລີຍເນາະ ເພາະວ່າອາກາດຮ້ອນອົບເອົ້າ ເຫື່ອເຮົາກໍຈະເປັນແບບໜຽວໆເນາະ ບໍ່ຮູ້ຈັກຊິອະທິບາຍເຈົ້າ. ເອົາໃໝ່ເດີສາຍຟ້າ. ສູ້ໆເດີພວກລູກ. ຢູ່ທີ່ລູ ຕັ້ງທີສອງໄດ້ເລີ່ມຂຶ້ນແລ້ວນະເຈົ້າ. ເອົາມາທີ່ບອສ ສົ່ງໃຫ້ສາຍຟ້າ ກໍມາທີ່ລູ ຢູ່ທີ່ບອສ ສົ່ງໃຫ້ແບັງ ແບັງສົ່ງໃຫ້ບອສເນາະ ຂໍໂທດຂໍອະໄພ. ລູສົ່ງຄືນໃຫ້ບອສ. ໂອ້ຍ. ອອກຂ້າງໄປ. ບອສສົ່ງຂ້າມໄປໃຫ້ລູ ຢູ່ທີ່ນ້ອງນຸສັກ ກັບມາທີ່ລູ ກັບມາທີ່ໂທນ ສົ່ງໃຫ້ບອສ. ຊິຈົບໄດ້ບໍ່ເນາະ ລູ ລູຍັງບໍ່ໄດ້ເນາະ ລູສົ່ງໃຫ້ຄິວຫ້າ ຍັງບໍ່ທັນເທື່ອ. ບຸນຍອດກໍສົ່ງຂຶ້ນມາຕິດຄິວຫ້າເຮົາເນາະ ຄິວຫ້າເຮົາສົ່ງໃຫ້ລູ ລູກັບຄືນໃຫ້ແບັງ ແບັງສົ່ງໃຫ້ຄິວຫ້າ ກັບມາທີ່ບອສ. ບອສສົ່ງເຂົ້າມາໃຫ້ສາຍຟ້າ. ຫຼັງຈາກທີ່ອຸສເບກິສຖານຂຶ້ນນຳ ແມ່ນເຂົາເຈົ້າພະຍາຍາມຫຼິ້ນເກມຕ້ານເຮົາເນາະ. ໂອ້ຍ ໜ້າເສຍດາຍເນາະເຈົ້າ. ເອົາໃໝ່ເນາະ. ໄປມຸມ ລຸກເຂົ້າໄປປະຕູຫຼາຍ ໆ. ເປັນບານເຕະມຸມຂອງ WIG. ອະນຸສັກສົ່ງໃຫ້ລູ ລູວ່າຈັ່ງໃດ? ລອງຍິງເບິ່ງ ອອກຫຼັງໄປ. ເປັນບານຕັ້ງເຕະຂອງບຸນຍົດກໍ ຢູ່ທີ່ເບີ 11 ຍັງຕິດຄິວ 5 ເຮົາ. ຢູ່ທີ່ບອສ ສົ່ງໃຫ້ໂທນ ໂທນ ໂທນ ມາຈັ່ງໃດໂທນ? ອ້າວ ມັນເກືອກຊື່ໆ. ເປັນບານຟາວຂອງ WIG. ເບີ 8 ຈະເປັນຄົນເປີດບານເນາະ. ອຸສເບກິສຖານບອກໃຫ້ຂຶ້ນໄປ ຂຶ້ນໄປເນາະ. ເຕະຂຶ້ນມາ ຍັງຕິດລູເຮົາ. ກັບມາທີ່ໂທນ ໂທນສົ່ງໃຫ້ແບັງ. ນ້ອງເຮົາຍັງບັງໄດ້ເນາະ. ຢູ່ທີ່ແບັງ. ທຳທີ່ນ້ອງອະນຸສັກສົ່ງ ເອົາ ຍັງຕິດເບີ 8. ຢູ່ທີ່ໂທນ ໂທນສົ່ງບານໄວ້ໃຫ້ກັບແບັງ ແບັງຂ້າມມາຄິວ 5 ຄິວ 5 ຄືນມາໃຫ້ບອສ. ຢູ່ທີ່ສາຍຟ້າ ສາຍຟ້າ ສາຍຟ້າ ຍັງບໍ່ໄດ້ຈັງຫວະເນາະ. ເດວກັບມາບອສ ບອສສົ່ງໃຫ້ສາຍຟ້າ ສາຍຟ້າຄືນມາໃຫ້ລູ ລູ ອະນຸສັກ ເປັນບານຟາວຂອງບຸນຍອດກໍ. ນ້ອງອະນຸສັກເຮົາຈະໄດ້ຍິງລູກຟຣີຄິກເນາະ. ມາເບິ່ງ ມາລຸ້ນໄປນຳກັນເນາະ ວ່າຈະຕີຕື້ນເຂົ້າມາສະເໝີກັນໄດ້ຫຼືບໍ່. ນ້ອງອະນຸສັກເຮົາ ຊ້ຳ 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 ອ້າວ ເຂົ້າໄປແລ້ວເນາະເຈົ້າ ໂດຍການຍິງ ອ້າວ ກຳມະການບໍ່ໃຫ້ເນາະ. ເກີດຫຍັງຂຶ້ນເນາະເມື່ອກີ້ນີ້? ບໍ່ໄດ້ອອບໄຊເນາະ. ບໍ່ ບໍ່ ກຳມະການບໍ່ໃຫ້ເນາະເຈົ້າ. ໂອ້ຍ ໜ້າເສຍດາຍເນາະ. ໂອ້ ເອົາໃໝ່ ເອົາໃໝ່ ມີຫຼາຍເຫດການເກີດຂຶ້ນເນາະ. ແບັງ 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 ໄດ້ຄືນແລ້ວ. ສຸດທ້າຍມາເຮົາກໍກັບມາໄດ້ເນາະ. ບໍ່ວ່າຫຍັງຊິເກີດຂຶ້ນ. ເກັ່ງຫຼາຍນ້ອງໆ. WIG ເຮົາສາມາດຕີຕື້ນຂຶ້ນມາເປັນ 2 ປະຕູຕໍ່ 2. ເອົາອີກສາມລູກ. ໄປ ເອົາ ເດືອດແຮງເນາະຕອນນີ້. ອ້າວ ກີ້ນີ້ພວກເຮົາເຂົ້ານະ ມັນບໍ່ໄດ້ລຳ ທັງອາກາດ ທັງຄົນ ທັງກຳມະການເນາະເຈົ້າ. ແບງ ໂອ້ ເປັນບານຟາວເນາະ. ແບງໄລ່ບານເນາະ ໄດ້ແບງ ແບງ ສາຍຟ້າ ສາຍຟ້າ ມີບັກຄິວ ຄິວ ຍັງບໍ່ມີໃຜຊ້ຳເນາະ. ຕິດບຸນຍອດກໍ ເຂົາພະຍາຍາມສວນໄວຂຶ້ນທັນທີເນາະ. ບັງອອກເອົາລູ ຍັງໄດ້ບານຢູ່ ສົ່ງຄືນໃຫ້ບອສ ບອສ ບອສ ຍັງຕິດບຸນຍອດກໍ ບອສສົ່ງຂ້າມໄປໃຫ້ລູ. ແມ່ນຫຍັງກໍເກີດຂຶ້ນໄດ້ເນາະເຈົ້າ. ຢູ່ທີ່ບອສ ຍັງຕິດບຸນຍອດກໍ ອອກຂ້າງໄປ. ໃສ່ ເຂົ້າໃຈ. ເອົາໃໝ່ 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 ບໍ່ເປັນຫຍັງ ບໍ່ເປັນຫຍັງ. ຢູ່ທີ່ເບີ 2. ເອົາ ເຂົາພະຍາຍາມລອງຍິງໄກເນາະ ເຂົ້າມືເປ້. ຢູ່ທີ່ບອສ ສົ່ງໃຫ້ໂທນ ໂທນ ໂທນ ລູກຊິນ ສາຍຟ້າ ເອົ້າ ໝື່ນເນາະ. ໜ້າເສຍດາຍ ຖ້າເມື່ອກີ້ນີ້ໄດ້ຈັງຫວະຍິງແມ່ນສາມາດເປັນປະຕູໄດ້ເນາະ ເພາະວ່າຄົນຍັງບໍ່ມີໃຜຢູ່ຫັ້ນເນາະ ຄົນຂອງເຂົາເຈົ້າຂຶ້ນມາ. ເບີ 2 ໂທນ ໂທນ. ຍັງຕິດບຸນຍອດກໍ ສວນຄືນມາເນາະ ບຸນຍອດກໍຍັງຕິດກອງຫຼັງເຮົາ. ເດືອດຕັ້ງແຕ່ນັດຕອນເຊົ້າເລີຍເນາະມື້ນີ້. ແອດຮັບຮອງວ່າຕອນແລງເດືອດຍິ່ງກວ່າແນ່ນອນເນາະ ເພາະວ່າເຈີກັບທີມບາຊາ. ເຂົ້າບໍ່ເນາະ? ອຸ້ຍ ເຊັດບານໃໝ່ເນາະ. ດູເບິ່ງຫາໃຜເນາະ ຈະສົ່ງໃຫ້ໃຜ ສົ່ງມາຂ້າມມາໃຫ້ສາຍຟ້າ ສາຍຟ້າຍັງຕິດບຸນຍອດກໍ ຢູ່ທີ່ເບີ 77 ເບີ 77. ໂອ້ ເປັນບານຟາວຂອງເບີ 77. ນ້ອງໆເຮົາພະຍາຍາມຫຼິ້ນບານໄວເນາະ ກຳມະການບອກວ່າຢູ່ຄົນລະຈຸດເນາະ. ບຸນຍອດກໍຈະປ່ຽນໂຕເຂົ້າໄປເນາະ. ຕອນນີ້ສະເໝີກັນໄປຢູ່ 2 ປະຕູຕໍ່ 2 ເດີເຈົ້າ. ເດືອດແຮງອີ່ຫຼີ. ປະເດີມດ້ວຍ ໂອ້ ອະນຸສັກສົ່ງເຂົ້າໄປ ສົ່ງຄືນໃຫ້ຍາວເກີນໄປເນາະ. ບຸນຍອດກໍເຮັດການປ່ຽນໂຕເຂົ້າໄປສາມຄົນເນາະເຈົ້າ ມີເບີ 7 ເບີ 15 ແລະ ເບີ 25. ຄິວ 5 ສົ່ງໃຫ້ນ້ອງອະນຸສັກ ນ້ອງອະນຸສັກວ່າຈະສົ່ງໃຫ້ແບັງ ຍັງບໍ່ຜ່ານ ເປ 30 ເປສົ່ງໃຫ້ລູ ຕິດເບີ 7 ກັບມາໄດ້ເນາະ ເບີລູ ນ້ອງອະນຸສັກໄດ້ບານຄືນມາ ສົ່ງໃຫ້ໂທນ ໂທນຄືນໃຫ້ລູ ລູສົ່ງໃຫ້ອະນຸສັກ ອະນຸສັກ ແບັງວ່າຈັ່ງໃດ ແບັງ ກັບມາທີ່ລູ ເອີຍ ກັບມາທີ່ໂທນເນາະ ຂໍໂທດຂໍອະໄພ ແບັງ ຍັງບໍ່ໄດ້ຈັງຫວະເນາະ ເພາະວ່າ 4 ຕໍ່ 1 ເນາະ ເມື່ອກີ້ນີ້ ໂຄດຂອງບຸນຍອດກໍແມ່ນເລີ່ມໂຄດໜັກຂຶ້ນເນາະຕອນນີ້. ດູ ອຸສເບກິສຖານ ດູຍັງໄດ້ຢູ່ ສົ່ງໃຫ້ນ້ອງອະນຸສັກ ໂທນ ໂທນ ຫາຈັງຫວະພິກມາເນາະ ໄດ້ບໍ່ ໄດ້ບໍ່ ອຸ້ຍ ເອົ້າ ຍັງບໍ່ຟາວອີກ. ແອດທັງພາທັງລຸ້ນເປັນນຳເນາະ ເມື່ອກີ້ນີ້ໜ້າຈະເປັນບານຟາວ ແຕ່ວ່າກຳມະການບໍ່ໄດ້ເປົ່າ. ແບັງ ແບັງ ໂອ້ ເຂົ້າໄປແລ້ວເນາະ ເກັ່ງຫຼາຍ WSG ເຮົານຳໄປ 3 ປະຕູຕໍ່ 2 ນ້ອງເຮົາກັບມາໄດ້ແລ້ວຕອນນີ້. ໂຄດບຸນຍອດກໍເລີ່ມໃຫ້ນັກກິລາແລ້ວເນາະຕອນນີ້ ເພາະວ່າເຂົາເຈົ້າ ຕອນແລກເຂົາເຈົ້ານຳໄປແລ້ວເນາະ 2 ປະຕູ ເຂົາເຈົ້າກໍເລີຍພະຍາຍາມຫຼິ້ນເກມຕ້ານເຮົາເນາະ ແຕ່ວ່າສຸດທ້າຍມາ WSG ເຮົາກໍຕີໄຂ່ແຕກ ແລະ ກັບມານຳໄດ້ 3 ປະຕູຕໍ່ 2. ຍິງເຮົາເຕະເຂົ້າໄປຮອບເລິກເທົ່າໃດເນາະ ກໍຈະເດືອດຂຶ້ນເທົ່ານັ້ນເນາະ. ຕອນນີ້ຫົວໃຈແອດກະເຕັ້ນແຮງເນາະເຈົ້າ ເພາະວ່າຍັງເຊື່ອໝັ້ນນ້ອງໆເຮົາຢູ່ວ່າຈະສາມາດກັບມາໄດ້ ກໍສຸດທ້າຍກັບມາໄດ້ແທ້ໆເນາະ. ຂໍຂອບໃຈທຸກໆກຳລັງໃຈເນາະ ທີ່ສົ່ງເຂົ້າມາເນາະ ເຮັດໃຫ້ນ້ອງໆເຮົາຮຶດສູ້. ໂຄຟີ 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 ຂໍນ້ຳໃຫ້ເອື້ອຍແດ່ ນ້ຳ. ສ້າງໂອກາດ ຄັນບານວ່າງ ໄດ້ຍິງໜຶ່ງສອງໄດ້ ໃຫ້ລະນຳໄປຫຼິ້ນໄດ້ ເພາະວ່າເຂົາຕັ້ງຮັບຕາມແບບເກົ່າ ແລ້ວກໍຕັ້ງເກັບບານແບບເກົ່າ ສ້າງຂາ ເຂົາໃສ່ຂ້ອຍນະ ໂດຍ ເຂົາເຈົ້າຫຼິ້ນແຮງແມ່ນບໍ່? ຢູ່ທີ່ບຸນຍອດກໍ ແຕ່ເຮົາໄດ້ສະກັດບານໄດ້ເນາະ ກັບມາທີ່ລູ ລູສົ່ງຄືນນະ ໂອ້ ອະນຸສັກ ເຄຍກັບຫຼັງໄດ້ງາມຫຼາຍເນາະເມື່ອກີ້ນີ້ ໄປທີ່ຄິວ 5 ມາເບິ່ງນຳກັນວ່າ WSG ນາຄາເຮົາຈະໄດ້ລູກເພີ່ມອີກບໍ່ເນາະ. ຝົນ ຝົນ ຍັງບໍ່ທັນເນາະ. ຄິວ 5 ສົ່ງໃຫ້ລູ ສາຍຟ້າໄດ້ບໍ່? ສາຍຟ້າ ກັບມາທີ່ໂທນ ໂທນສົ່ງໃຫ້ສາຍຟ້າ ສາຍຟ້າ ສາຍຟ້າ ຫາຈັງຫວະຢູ່ ສົ່ງຄືນໃຫ້ບອສ ບອສ ກັບມາທີ່ລູ ເຮົາໄດ້ບຸກຂຶ້ນຫຼາຍເນາະ ຕັ້ງທີສອງນີ້ ລູລອງຍິງຄ່ອຍເກີນໄປ. ລູສົ່ງໃຫ້ໂທນ ໂທນ ໂອເຄ ກອງຫຼັງເຮົາຍັງໜຽວແໜ້ນເນາະ ອະນຸສັກລອງຍິງໄກເບິ່ງ ອຸ້ຍ ອອກຂ້າງ ອອກຫຼັງໄປເນາະ ຂໍໂທດຂໍອະໄພ. ພູຍອດກໍມີການປ່ຽນໂຕອີກຄັ້ງໜຶ່ງເນາະ ອຸສເບກິສຖານພະຍາຍາມແກ້ເກມ ປ່ຽນໄປປະມານຫ້າຫົກຄົນແລ້ວເນາະເຈົ້າ ຕອນນີ້. ບອສ ບອສ ທີ່ສາຍຟ້າ ສາຍຟ້າ ສົ່ງໃຫ້ໂທນ ໂທນຄືນໃຫ້ອະນຸສັກ ສົ່ງຂ້າມໄປໃຫ້ແບັງ ແບັງ ແບັງ ໂອ້ ເປັນປະຕູອີກແລ້ວເນາະ. ສຸດຍອດເນາະເມື່ອກີ້ນີ້ ຖ້າວ່າຕໍ່ບານກັນໄດ້ນີ້ ແມ່ນນ້ອງໆເຮົາສາມາດຈົບສະກໍໄດ້ງ່າຍຂຶ້ນເນາະເຈົ້າ. WIG ນະຄະ ຫຼື ສປປ ລາວເຮົານຳອຸສເບກິສຖານໄປ 4 ປະຕູຕໍ່ 2. ແອດຮັບຮອງເລີຍວ່ານັດຕອນແລງນີ້ເດືອດບໍ່ແພ້ກັບນັດນີ້ແນ່ນອນເນາະ ເພາະວ່າຂະໜາດນັດປະເດີມເຊົ້ານີ້ກໍຍັງເດືອດສ່ຳນີ້ເນາະ. ບຸນຍອດກໍຢູ່ທີ່ເບີ 7 ສົ່ງຂ້າມໄປໄວໃຫ້ກັບເບີ 6 ເບີ 6 ເປ້ເຮົາຍັງຮັກສາໄວ້ໄດ້ ສົ່ງໃຫ້ອະນຸສັກ ນ້ອງອະນຸສັກ ກັບມາທີ່ບອສ ດູ ສົ່ງໃຫ້ໂທນ ໂທນ ໂທນໃຫ້ສາຍຟ້າຍັງບໍ່ໄດ້ເນາະ ດູ ກັບໄປໃໝ່ໃຫ້ໂທນ ໂທນ ດູ ຄືນໃຫ້ບອສ ພວກເຮົາພະຍາຍາມດີດບານໄວເນາະຕອນນີ້ ແບັງ ແບັງກັບມາທີ່ ດູ ຄືນໃຫ້ນ້ອງອະນຸສັກ ຫາຈັງຫວະຢູ່ເນາະ ບຸນຍອດກໍ ເກັ່ງຫຼາຍ ເກັ່ງຫຼາຍ ດູປ່ຽນໃຫ້ບອສ ບອສ ສົ່ງໃຫ້ຄິວ 5 ຄິວ 5 ຄືນໃຫ້ບອສ ຍັງຢູ່ທີ່ບອສກັບລູເນາະ ລູ ລູ ລອງຍິງເບິ່ງເນາະ ເຂົ້າມືຜູ້ຮັກສາປະຕູ ເປັນນັດທີ່ມັນຫຼາຍເນາະ ຕັ້ງແຕ່ເລີ່ມເລີຍເນາະເຈົ້າ. ທີ່ນ້ອງອະນຸສັກ ອະນຸສັກ ສົ່ງໃຫ້ສາຍຟ້າ ເປັນບານອອກຂ້າງໄປເນາະ ທີ່ແບັງ ແບັງຄືນໃຫ້ບອສ ບອສລອງເບິ່ງເນາະ ຊ້ຳໄດ້ບໍ່? ຍັງບໍ່ມີໃຜ ດູຕັ້ງໃໝ່ ຍັງຢູ່ທີ່ອຸສເບກິສຖານ. ບອສ ສົ່ງໃຫ້ນ້ອງອະນຸສັກ ນ້ອງອະນຸສັກ ວ່າຈະສົ່ງໃຫ້ແບັງ ແຕ່ຍັງຕິດອຸສເບກິສຖານເນາະ. ຕັ້ງບານໃໝ່ເນາະ ລູ ມາທີ່ສາຍຟ້າ ກັບຄືນໃຫ້ເປ້ ນ້ອງອະນຸສັກ ໂອ້ ຕໍ່ບານງາມຫຼາຍຢູ່ ໂທນ ໂທນ ຍັງຕິດສາຍຟ້າເຮົາເນາະ ໂອ້ຍ ລູ ລູ ທີ່ບອສ ກັບໄປທີ່ແບັງ ແບັງ ຄິວ 5 ເຄຍຄືນຫຼັງໃຫ້ອະນຸສັກ ຍັງຕິດບຸນຍອດກໍເນາະ ແບັງໄດ້ບານເນາະ ລອງຍິງເບິ່ງ ໂອ້ ຍັງບໍ່ເປັນປະຕູເທື່ອເນາະ. ເຈົ້າ ຕອນນີ້ WIG ນາຄາ ນຳບຸນຍອດກໍຢູ່ທີ່ 4 ປະຕູຕໍ່ 2 ເດີເຈົ້າ. ກໍບານງາມຫຼາຍ ອະນຸສັກ ຈັ່ງໃດເລາະ ລອງຍິງເບິ່ງ ຊ້ຳເຂົ້າໄປ ໂອ້ ໂທນຊ້ຳເຂົ້າໄປເນາະ ດ້ວຍການແອັດຊິດຂອງອະນຸສັກ. ຕອນນີ້ WIG ນຳບຸນຍອດກໍໄປ 5 ປະຕູຕໍ່ 2. ພໍ່ໃຫຍ່ເຮົາເນາະ ຫຼື ປະທານ ວຽງໄຊ ວິໄລກຸນເນາະ ເພິ່ນຂໍສາມລູກເພີ່ມອີກໄດ້ບໍ່? ເມື່ອກີ້ນີ້ກະເຮັດໄດ້ແລ້ວເນາະ ນ້ອງເຮົາ. ຢູ່ທີ່ເບີ 7 ສາຍຟ້າສົ່ງໃຫ້ອະນຸສັກ ອະນຸສັກ ອະນຸສັກ ຢູ່ທີ່ 27 ເບີ 27 ສົ່ງຂ້າມໄປ. ເປ້ ສົ່ງໃຫ້ແບັງ ແບັງ ແບັງ ຄືນໃຫ້ບອສກ່ອນເນາະ ກັບມາທີ່ເປ້ ເວລາໃກ້ຈະໝົດແລ້ວເນາະເຈົ້າ. ຢູ່ທີ່ສາຍຟ້າ ລອງຍິງເບິ່ງ ອູ້ ຕິດມືຜູ້ຮັກສາປະຕູ. ບໍ່ເປັນຫຍັງ ບໍ່ເປັນຫຍັງ. ເປັນບານເຕະມຸມຂອງ WIG. ກຳມະການຕໍ່ເວລາ 1 ນາທີເນາະເຈົ້າ. ໂອ້ຍ ໜ້າເສຍດາຍເນາະ ເມື່ອກີ້ນີ້. ອະນຸສັກພະຍາຍາມສົ່ງໃຫ້ຄິວ 5 ຢູ່ທີ່ 22 ເນາະ ແຕ່ຄິວ 5 ເຂົ້າບໍ່ທັນເນາະເຈົ້າ. ຄິວ 5 ສົ່ງໃຫ້ແບັງ ແບັງຄືນໃຫ້ຄິວ 5 ລອງຍິງເບິ່ງ ອອກຫຼັງໄປເນາະເຈົ້າ. ເປັນບານຕັ້ງເຕະຂອງບຸນຍອດກໍ. ບຸນຍອດກໍສົ່ງໃຫ້ເບີ 7 ເບີ 7 ກັບສົ່ງມາໃຫ້ 25 ຍັງບໍ່ຜ່ານດູເຮົາ ກັບມາທີ່ແບັງ ແບັງ ເອົາອີກປະຕູໜຶ່ງບໍ່ ແບັງ ເອີຍ ເກັ່ງຫຼາຍ ໂທນເຮົາຊ້ຳເນາະ ໂດຍການແອັດຊິດຂອງແບັງ. ອະນຸສັກເຮົາເຕັ້ນແລ້ວເນາະ ຕອນນີ້. ຕອນນີ້ WIG ນາຄາເຮົານຳບຸນຍອດກໍຈາກອຸສເບກິສຖານໄປ 6 ປະຕູຕໍ່ 2.